ສະບາຍດີ, ມື້ນີ້ເຮົາຊິມາເວົ້າກ່ຽວກັບການຕົ້ມນ້ຳຮ້ອນ. ເຮົາຢາກມີຄຳຖາມໜຶ່ງທີ່ຢາກຖາມທຸກຄົນວ່າ ທຸກຄົນຮູ້ບໍ່ວ່ານ້ຳຮ້ອນຕ້ອງຮ້ອນຈັກອົງສາຈຶ່ງຊິກາຍເປັນໄອນ້ຳ? ບໍ່ວ່າເຮົາຊິໃຊ້ອີເລັກໂທຣນິກໄຟຟ້າ, ເຄື່ອງຕົ້ມໄຟຟ້າ ຫຼືວ່າຊິໃຊ້ໄຟຂີງໄຟທຳມະດາ, ມັນຕ້ອງຮ້ອນຈັກອົງສາເຊລຊຽດ ນ້ຳຈຶ່ງຊິກາຍເປັນໄອນ້ຳ? 80 ອົງສາ, 120 ອົງສາ, 200 ອົງສາ? Well, 100 ອົງສາເຊລຊຽດ. ນັ້ນແມ່ນຈຸດທີ່ນ້ຳຮ້ອນ ຫຼືວ່ານ້ຳຈະກາຍເປັນໄອນ້ຳ. ແລ້ວ well ທຸກຄົນຄົງສົງໄສວ່າ ສັກໄຊ ແລ້ວມັນກ່ຽວຫຍັງກັບຊີວິດ? Well ທີ່ຈິງນີ້ແຫຼະແມ່ນບາງສິ່ງບາງຢ່າງທີ່ເຮົາຕ້ອງຄິດ ເມື່ອເຮົາຝຶກທັກສະບາງສິ່ງບາງຢ່າງ ເພື່ອເຮົາສູ້ຊົນ ຫຼືວ່າເຮັດວຽກກ່ຽວກັບສິ່ງບາງຢ່າງ. ນ້ຳຈະບໍ່ກາຍເປັນໄອນ້ຳເມື່ອມັນຮ້ອນ 80 ອົງສາ, 60 ອົງສາ. ແຕ່ທຸກຄົນຮູ້ບໍ່ ນ້ຳ 60 ອົງສາ, 90 ອົງສາ, 80 ອົງສາ ເປັນນ້ຳທີ່ຮ້ອນແຮງເດ້ right? ແຕ່ວ່າມັນກໍຊິບໍ່ກາຍເປັນໄອນ້ຳຈົນກວ່າມັນຮອດ 100 ອົງສາ. ມັນສິ່ງດຽວກັບຊີວິດເຮົາ, ສິ່ງດຽວກັບທັກສະໃນຊີວິດ. ແຕ່ລະມື້ເຮົາເກັ່ງຂຶ້ນ, ແຕ່ລະມື້ເຮົາສູ້ຊົນ, ແຕ່ມັນຊິຮອດຈຸດໃດຈຸດໜຶ່ງທີ່ເຮົາບໍ່ອາດຈະສາມາດຮູ້ໄດ້, ແຕ່ຈຸດນັ້ນມັນມີຢູ່ຈິງ. ເປັນຈຸດທີ່ວ່າ ປຸບ ເມື່ອເຮົາກາຍໄປຮອດ ຖ້າເປັນ 100 ອົງສາເຊລຊຽດ, ນ້ຳກໍຈະກາຍເປັນໄອນ້ຳ, ເຮົາກໍຊິກາຍເປັນຄົນທີ່ມີທັກສະນັ້ນໂດຍບໍ່ຮູ້ຕົວ. So ມື້ນີ້ລອງຖາມທຸກຄົນເບິ່ງວ່າ ທ່ານໄດ້ສູ້ຊົນດົນປານໃດ? ທ່ານຕ້ອງຈະສູ້ຊົນຕໍ່ໄປຢູ່ບໍ່? ເພາະວ່າເຮົາບໍ່ຮູ້ດອກວ່າ turning point ຫຼືວ່າຈຸດ 100 ອົງສາຂອງເຮົານະ ມັນຢູ່ໃສ. My name is ແສງອະລຸນ ແຊກເຊ, ຂ້ອຍສັກໄຊ ແສງອະລຸນ. ຂໍຂອບໃຈ and well 100 ອົງສາຂອງທ່ານຢູ່ໃສ? ສະບາຍດີ.